ຂ່າວໃໝ່ເນາະທຸກຄົນເນາະ ຢູ່ ສປປ ລາວ ນັ້ນກໍຄື ລວມທັງໝົດຕາແສງເບິດທົ່ວປະເທດຫັ້ນນະທຸກຄົນ ມີຕາແສງ 640 ຕາແສງ. ວ່າແຕ່ໃຫ້ຂ້ອຍຖາມແດ່ ຕາແສງນີ້ມັນຄືຫຍັງ? ແມ່ນໃຜເປັນຄົນລາວຕອບຂ້ອຍແດ່ເດີວ່າຕາແສງນີ້ຄືຫຍັງ? ຂ້ອຍບໍ່ຮູ້ອີ່ຫຼີ ຂ້ອຍເມື່ອຍໄປຫາຄຳຕອບຢູ່ໃນຄອມເມັນແຫຼະ ກໍຍັງບໍ່ຮູ້. ມື້ນີ້ແອດມິນກໍຊິມາຂໍອະນຸຍາດຕອບເຈົ້າຂອງຄລິບນີ້ເນາະວ່າ ຕາແສງຄືອີ່ຫຍັງ? ຕາແສງນີ້ກໍຄືຕຳບົນເນາະ ຖ້າເປັນປະເທດໄທເຂົາເອີ້ນວ່າຕຳບົນ ຫຼືວ່າອົງການບໍລິຫານສ່ວນຕຳບົນເນາະພີ່ນ້ອງ ຄືການບໍລິຫານທ້ອງຖິ່ນນັ້ນແຫຼະເນາະ. ເຊິ່ງເນາະ ຕາແສງນີ້ປະເທດລາວຕັ້ງຂຶ້ນມານີ້ ຫຼາຍຄົນອາດຈະຄິດວ່າ ໂອ້ຍ ເອົາແບບເກົ່າມາໃຊ້ລະບໍ? ຊິວ່າເອົາແບບເກົ່າມາໃຊ້ກະແມ່ນ ຊິວ່າບໍ່ແມ່ນກະວ່າໄດ້ຄືກັນເນາະ. ຈັ່ງໃດຈັ່ງວ່າຈັ່ງຊັ້ນ ມື້ນີ້ແອດມິນຊິພາໄປເບິ່ງ. ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະແໜງເນາະ. ກ່ອນອື່ນເນາະ ແອດມິນກະຊິເວົ້າຄ່າວໆກ່ອນເນາະວ່າ ຈັ່ງໃດຈັ່ງວ່າ ຊິວ່າແບບລະບອບເກົ່າກະແມ່ນ ຊິວ່າບໍ່ແມ່ນກະບໍ່ແມ່ນ. ຈັ່ງໃດຈັ່ງວ່າຊັ້ນ ກະຄືລະບອບເກົ່າເຮົາກະມີຕາແສງຢູ່ແລ້ວ ພຽງແຕ່ວ່າລັດຖະບານລາວທີ່ມາປ່ຽນແປງລະບອບ ແລ້ວກະຍຸບອອກໄປ ບໍ່ໃຫ້ມີເນາະ ເພາະວ່າການບໍລິຫານເນາະ ມີການເລືອກຕັ້ງອີ່ຫຍັງຕ່າງໆ ແບ່ງເຂດການປົກຄອງ ມັນກະມີສ່ວນເນາະ ມີສ່ວນທາງດ້ານການບໍລິຫານ ມີສ່ວນທາງດ້ານການເລືອກເຟ້ນເນາະ ຜູ້ທີ່ຈະມາບໍລິຫານເນາະ ບ້ານເມືອງເນາະ ໃຫ້ມັນຮັດກຸມຂຶ້ນວ່າຊັ້ນຊະ. ຕາແສງ ຫຼືວ່າຕຳບົນນີ້ມັນມີມາແລ້ວເນາະ ຕັ້ງແຕ່ສະໄໝລາຊະອານາຈັກລາວ ທີ່ເຂົາເຮັດເປັນລະບົບການບໍລິຫານປະເທດນີ້ ເຂົາມີມາແລ້ວ ພຽງແຕ່ວ່າເພິ່ນອາດຊິຄິດວ່າມັນບໍ່ຈຳເປັນແລ້ວ ເພາະວ່າມັນບໍ່ມີການເລືອກຕັ້ງວ່າຊັ້ນຊະ. ບາດນີ້ຈັ່ງໃດຈັ່ງວ່າ ມັນບໍ່ແມ່ນເອົາລະບອບເກົ່າມາໃຊ້ ເພາະວ່າຫຍັງ? ເພາະວ່າຫວຽດນາມກໍເລີ່ມຕັ້ງຕາແສງຄືກັນ ເລີ່ມຕັ້ງຕຳບົນຄືກັນ. ຫວຽດນາມເຮັດຈັ່ງໃດ ລາວກໍເຮັດຈັ່ງຊັ້ນເນາະ ກໍຊິເອີ້ນວ່າລາວເອົາຕາມຫວຽດນາມກໍວ່າໄດ້. ຫວຽດນາມເອງກຳລັງຕັ້ງຄືກັນ ເພາະວ່າຫວຽດນາມເອງກໍເອົາແບບເກົ່າຄືກັນອີກ ເພາະວ່າແບບເກົ່າຫວຽດນາມກັບລາວມັນກໍເປັນອັນດຽວກັນ ກໍເປັນແບບດຽວກັນ ແບບຝຣັ່ງເສດ ຄັນຊິເວົ້າແລ້ວ ແບບຝຣັ່ງເສດ ແບບໂລກເສລີ ແບບໄທ ແບບຫຍັງ ເອີ້ນວ່າມັນເປັນລະບົບຂອງໂລກເສລີຢູ່ແລ້ວ. ຄັນຊິເວົ້າແລ້ວນີ້ ລະບົບຕາແສງ ຫຼື ລະບົບຕຳບົນນີ້ ປະເທດໄທເຂົານຳໃຊ້ມາແຕ່ສະໄໝລັດຊະການທີ 5 ຄືເອົາມາຈາກຢູໂຣບ ໜ້າຊິເປັນແຖວອັງກິດບໍ ກໍບໍ່ຮູ້ເນາະ ຫຼືແຖວໃດກໍບໍ່ຮູ້ເນາະ ຕ້ອງໄປເບິ່ງ ໄປຄົ້ນເບິ່ງ. ແຕ່ທີ່ແນ່ໆເນາະ ລັດຊະການທີ 5 ເນາະ ເປັນຄົນທີ່ກໍ່ຕັ້ງເນາະ ລະບົບນີ້ຂຶ້ນມາ ແລ້ວກໍລາວເອງກໍມີລະບົບນີ້ເນາະ ຈາກຝຣັ່ງເສດຄືກັນເນາະພີ່ນ້ອງ ທີ່ເອົາມານຳໃຊ້ໃນປະເທດລາວ. ເພາະສະນັ້ນແລ້ວນີ້ ມັນກໍເປັນ ເອີ້ນວ່າສາຍດຽວກັນເນາະ ແຕ່ວ່າມາຄົນລະທີ່ກະຢ່າ ແຕ່ວ່າມັນກໍສາຍດຽວກັນ. ທີ່ຈິງແລ້ວເນີ້ຍ ລະບົບນີ້ເນີ້ຍ ມັນບໍ່ແມ່ນວ່າຂອງໄທ ຂອງລາວ ຂອງຫຍັງນະ ມັນເປັນຂອງຕາເວັນຕົກພີ່ນ້ອງ. ພຽງແຕ່ວ່າຫວຽດນາມເຂົາເອົາກັບຂຶ້ນມາໃຊ້ ລາວກໍໃຊ້ນຳເຂົາ. ໄທລາວກະ ແຕ່ກີ້ກະແບບດຽວກັນ ມີຕາແສງ ມີຕຳບົນຄືກັນເນາະ. ມັນກະເລີຍເອີ້ນໄດ້ວ່າ ຊິວ່າແບບລະບອບເກົ່າກໍໄດ້ ຊິວ່າບໍ່ແມ່ນກໍບໍ່ໄດ້ ເພາະວ່າປັດຈຸບັນຫວຽດນາມພາເຮັດຈັ່ງໃດ ລາວກໍເຮັດແບບເຂົາ. ທີ່ຈິງແລ້ວມັນມີແລ້ວພີ່ນ້ອງ. ແລ້ວມັນດີຈັ່ງໃດພີ່ນ້ອງເນາະ ຕາມຄວາມຄິດຂອງແອດມິນເນາະ ມັນດີພີ່ນ້ອງ ມີຕຳບົນ ຫຼືວ່າມີຕາແສງມັນກໍດີ. ບາງຄົນກໍບອກວ່າ ໂອ້ຍ ແຮ່ງແບ່ງກັນກິນເນາະ ມັນບໍ່ໄດ້ງ່າຍແລ້ວບາດນີ້ ເພາະວ່າມັນ ຄັນຊິແບ່ງກັນມັນກໍຫຼາຍສ່ວນແລ້ວບາດນີ້. ຄັນມີຫຼາຍສ່ວນຈັ່ງຊີ້ແລ້ວ ມີແຕ່ແຂ່ງກັນຢ່າງດຽວວ່າ ຕຳບົນໃດ ຕາແສງໃດ ຖະໜົນຫົນທາງດີກວ່າ ຄົນນັ້ນກໍຊິໄດ້ຂຶ້ນມາເປັນໃຫຍ່ເປັນໂຕ ຊິໄດ້ຮັບການເລືອກຕັ້ງເນາະພີ່ນ້ອງເນາະ ລະດັບ 4 ປີ 5 ປີບໍ ກໍແລ້ວແຕ່ເນາະ ເປັນກຳນັນ ອບຕ ພີ່ນ້ອງ. ຕາແສງນີ້ກໍຊິປຽບສະເໝືອນຫຍັງ ຍົກຕົວຢ່າງຄືຟາມໝູ ຟາມໝູນີ້ມີ 10 ຄອກ ນາຍບ້ານແຕ່ລະບ້ານກໍຊິເບິ່ງໝູແຕ່ລະຄອກວ່າ ໝູນີ້ຢູ່ດີກິນດີບໍ່ ໄດ້ສີດວັກຊີນແລ້ວບໍ່ເນາະ. ອັນໃດຖ້າແມ່ນວັກຊີນເບິດກໍຂໍຜູ້ຈັດການເນາະ ຟາມ ຜູ້ຈັດການຟາມກໍໄປເບີກມາໃຫ້ ຜູ້ຈັດການຟາມກໍຄືຕຳບົນເນາະ ວ່າ ນີ້ຂາດເດີນີ້ ຄືວັກຊີນຄອກນີ້ເບິດແລ້ວເນາະ ກໍຊ່ອຍກັນເບິ່ງ. ສົມມຸດວ່າຊິໃຫ້ເຈົ້າຂອງຟາມມັນແລ່ນເບິ່ງຄົນດຽວວ່າໝູຕົວໃດຂາດວັກຊີນ ໝູຕົວນັ້ນຕິດເຊື້ອ ຫຼືວ່າໝ່ອງນີ້ສັງກະສີເລີກອອກໄປແລ້ວ ຮຳເບິດແລ້ວ ມັນບໍ່ທົ່ວເຖິງ. ເພາະສະນັ້ນແລ້ວເນຍ ການມີຕຳບົນ ຫຼື ມີຕາແສງເນຍ ມັນມີຂໍ້ດີພີ່ນ້ອງ. ນາຍບ້ານກໍຄືຄົນເບິ່ງຄອກໝູຫັ້ນແຫຼະວ່າ ກໍຊິຮູ້ວ່າ ຖະໜົນຊອຍໃດ ຊອກໃດ ປະປາແຕກ ນ້ຳບໍ່ມາ ຖະໜົນໝ່ອງນັ້ນ ຊອກນັ້ນຊອຍນີ້ ຄົນເບິ່ງຫຼາຍເນາະ ເຈົ້າຂອງຄອກ ຫຼືວ່າຄົນດູແລຄອກໝູຄອກນັ້ນກໍຊິແຈ້ງຂຶ້ນມາ ປຽບສະເໝືອນ ຮາງນ້ຳມັນເພເດີ ຮາງໝູມັນເພ ນ້ຳມັນເຂົ້າມາຖ້ວມແລ້ວນີ້ ຄອກນີ້ນີ້ ກໍຊິແຈ້ງຂຶ້ນມາໃຫ້ຜູ້ຈັດການ ຜູ້ຈັດການກໍຄືຕາແສງ ຫຼື ຕຳບົນ ຕາແສງຕຳບົນກໍຊິສົ່ງຂຶ້ນມາ ມາຫາເມືອງ ຫຼືວ່າອຳເພີ ອຳເພີນີ້ທຳໜ້າທີ່ເປັນຜູ້ຈັດການ ຫຼືວ່າລາຍຊື່ເນາະ ລວບລວມເຂົ້າມາ ໝ່ອງນັ້ນໝ່ອງນີ້ມີບັນຫາກໍຂໍງົບໄປ ສົ່ງໄປໃຫ້ລະດັບຈັງຫວັດ ລະດັບຈັງຫວັດກໍເອົາຂຶ້ນສະພາ ບາດນີ້ ມັນກໍແບ່ງກັນພີ່ນ້ອງ ເປັນສ່ວນເປັນສ່ວນເນາະ ຕຳບົນໜຶ່ງມີຈັກໝູ່ບ້ານ ຫຼືວ່າຕາແສງໜຶ່ງມີຈັກໝູ່ບ້ານເນາະ ເຂົາກໍຊິຈັດກຸ່ມກັນເນາະ ກໍແມ່ນປະເທດໄທກໍໜຶ່ງຕຳບົນໜຶ່ງຜະລິດຕະພັນ ເຂົາຊິຈັດກຸ່ມກັນເປັນຕະຫຼາດຂອງເຂົາ ເອີ້ນວ່າເປັນເທດສະບານ ເທດສະບານນັ້ນໆ ເທດສະບານນີ້ໆ ກໍຊິເປັນສ່ວນໆ ຕຳບົນໜຶ່ງມີເທດສະບານໜຶ່ງ ມີຕະຫຼາດອັນໜຶ່ງ ບໍ່ແມ່ນວ່າຊິແຂວງໜຶ່ງມີຕະຫຼາດດຽວ ມີໂຮງພະຍາບານດຽວ ເວລາເຈັບໄຂ້ໄດ້ປ່ວຍນີ້ ໄສ້ຕິ່ງແຕກນີ້ ເພື່ອຊິໄປຮອດພຸ້ນ ໂຕເມືອງ ຫຼືວ່າໂຕຈັງຫວັດ ຫຼືວ່າໂຮງພະຍາບານໜຶ່ງມີໜຶ່ງຈັງຫວັດ ໜຶ່ງໂຮງ ຄືປະເທດລາວ ຫຼືວ່າໜຶ່ງແຂວງ ເພື່ອຊິໄປຮອດຕາຍກ່ອນພີ່ນ້ອງ ໄສ້ຕິ່ງແຕກເນາະ ມັນບໍ່ຄືລະດັບເນາະ ມີແບ່ງເຂດຕຳບົນອອກມາວ່າ ນີ້ອຳເພີນີ້ເນາະ ມີໂຮງພະຍາບານຮ່າງທໍ່ໃດ ແລ້ວກໍມີໜ່ວຍດັບເພີງທໍ່ໃດ ແລ້ວກໍສ່ວນອຳເພີ ຫຼືວ່າເມືອງເນາະ ເຂດເມືອງກໍຊິເບິ່ງແຕ່ລາຍຊື່ຢ່າງດຽວ ເຂົາບໍ່ໄດ້ລົງມາເບິ່ງນຳເຈົ້າໃດ ນອກຈາກກຳນັນ ອບຕ ເນາະ ປະສານງານກັບຜູ້ໃຫຍ່ບ້ານເນາະ ບ້ານໃດເມືອງໃດເຂົາກໍຈັບກຸ່ມກັນ ໝ່ອງນີ້ມີໂຮງງານ ມີກິ່ນເໝັນວ່າຊັ້ນ ບໍ່ໄດ້ແລ້ວກໍຕ້ອງໄປເວົ້າກັບຜູ້ໃຫຍ່ບ້ານ ຫຼືວ່ານາຍບ້ານ ນາຍບ້ານກໍຊິສົ່ງເລື່ອງ ອັນນີ້ໃນຮູບແບບຂອງປະເທດໄທເຂົາເຮັດແບບນີ້ ແລ້ວກໍຫວຽດນາມຊຸມື້ນີ້ກໍເຮັດແບບນີ້ຄືກັນ ເລີ່ມເຮັດແບບນີ້ ແລ້ວກໍຊິມີການເລືອກຕັ້ງ ອບຕ ເນາະ ແບບດຽວກັບໄທເລີຍ ຊິເລີ່ມປີນີ້ 2026 ນີ້ ບໍ່ຮູ້ວ່າລາວຊິເຮັດແບບຫວຽດນາມບໍ່ ແຕ່ຫວຽດນາມເຂົາໄປໄກແລ້ວພີ່ນ້ອງ ຫວຽດນາມເຂົາເອົາປະຊາທິປະໄຕແຝງເຂົ້າມາແລ້ວຕອນນີ້ນະ ເນາະ ແລ້ວກໍລາວກໍເຮັດຕາມເຂົາ ຫວຽດນາມພາເຮັດຫຍັງກໍເຮັດ ແອດມິນກໍຫົວຂວັນໃນໃຈ ດີຄືກັນນະ ຄັນຫວຽດນາມປ່ຽນເປັນປະຊາທິປະໄຕ ລາວກໍຊິປ່ຽນນຳຄືກັນເນາະ ດີຄືກັນ ໃຫ້ມັນຊົມເຊີຍ ຄັນແມ່ນວ່າຫວຽດນາມພາປ່ຽນ ແອດມິນກໍເຫັນດີເດ້ ບໍ່ຮູ້ວ່າພວກມະນຸດຖ້ຳມັນຊິເຂົ້າໃຈຫຼືບໍ່ເນາະ ແຕ່ແອດມິນນັ່ງອົດຫົວໃນໃຈ ກໍດີຄືກັນ ຈັ່ງວ່າຫຼາຍຄລິບທີ່ຜ່ານມາ ແອດມິນກໍເລີ່ມ ຫຼາຍຄົນອາດຊິແປກວ່າ ຄືຍ້ອງແຕ່ຫວຽດນາມ ເລີ່ມຍ້ອງແຕ່ຫວຽດນາມ ເພາະວ່າແອດມິນເຫັນໂຄງສ້າງຂອງຫວຽດນາມນີ້ ມັນຊິຄ້າຍປະຊາທິປະໄຕແລ້ວ ລະບົບການບໍລິຫານປະເທດ ເສດຖະກິດກໍກາຍເປັນທຶນນິຍົມແລ້ວ ໃນຂະນະທີ່ປະເທດລາວ ໂອ້ໂຫຍຫາແຕ່ສັງຄົມນິຍົມ ສັງຄົມນິຍົມ ໄດ້ຍິນວ່າປະເທດຫວຽດນາມເປັນຕົ້ນແບບສັງຄົມນິຍົມຫວຽດນາມ ກໍຊິ ໂອ້ ໄປນຳເຂົາ ແຕ່ຄວາມຈິງແລ້ວ ພາຍໃນຂອງຫວຽດນາມມັນມີຄື້ນໃຕ້ນ້ຳ ຈັ່ງໃດຈັ່ງວ່າຄື້ນໃຕ້ນ້ຳ ແອດມິນເຊື່ອໝັ້ນວ່າຫວຽດນາມມີຄື້ນໃຕ້ນ້ຳ ເຫັນຈາກເນາະ ຜູ້ທີ່ຖືສັນຊາດຫວຽດນາມ ກັບສັນຊາດອາເມລິກາ ສາມາດຖືພ້ອມກັນໄດ້ສອງສັນຊາດ ແລ້ວກະໜຶ່ງໃນນະໂຍບາຍຂອງຫວຽດນາມ ສາມາດໃຫ້ຄົນຫວຽດນາມທີ່ອົບພະຍົບໜີໄພການເມືອງສະໄໝອະດີດເນີ້ຍ ສາມາດທີ່ເຂົ້າມາຖືສັນຊາດໄດ້ ໂດຍທີ່ບໍ່ຕ້ອງວ່າ ຕ້ອງເລືອກວ່າສັນຊາດໃດສັນຊາດໜຶ່ງ ເຂົາໃຫ້ຖືພ້ອມກັນເລີຍເນາະ. ບໍ່ເຊື່ອໄປຫາຄົ້ນເບິ່ງພີ່ນ້ອງ ແອດມິນບໍ່ໄດ້ເວົ້າລອຍໆ. ເພາະສະນັ້ນແລ້ວ ແອດມິນຄິດວ່າຫວຽດນາມໜ້າຊິມີຄື້ນໃຕ້ນ້ຳ. ເພາະສະນັ້ນ ຜູ້ນຳລະດັບສູງຂອງລາວເອງໜ້າຊິຮູ້ຄືກັນ. ເພາະສະນັ້ນກໍເລີຍຕີໂຕອອກຫ່າງ ຢາກໄປຫາຈີນ ຢາກໄປຫາຣັດເຊຍຫຼາຍຂຶ້ນ. ແຕ່ວ່າທາງດ້ານການທະຫານ ຄວາມໝັ້ນຄົງເນາະ ທາງທະຫານເຂົາຍັງສາມັກຄີກັນຢູ່. ແລ້ວກໍຫວຽດນາມເອງເນາະ ກໍຮູ້ວ່າຈັ່ງໃດລາວກໍຊິບໍ່ເອົາແບບຫວຽດນາມແລ້ວ ແຕ່ເຂົາກໍບໍ່ໄດ້ສົນ ເຂົາສົນຢ່າງດຽວຄືຜົນປະໂຫຍດ. ເຂົາຢາກໄດ້ຜົນປະໂຫຍດ ເພາະວ່າລາວນີ້ມີຊັບພະຍາກອນຫຼາຍທີ່ສຸດທີ່ດຶງເຂົ້າມາບໍລິຫານປະເທດ ເອົາມາໝູນໃຊ້ໃນປະເທດ ໃຫ້ປະເທດເຂົາຈະເລີນຮັ່ງມີເນາະ. ແອດມິນວ່າຈັ່ງໃດຫວຽດນາມມີຄື້ນໃຕ້ນ້ຳຢ່າງແນ່ນອນ. ຫວຽດນາມພະຍາຍາມປ່ຽນລະບົບ ປ່ຽນລະບົບການປົກຄອງໃໝ່, ແຕ່ວ່າລະບອບການເມືອງເຂົາອາດຊິແບບເກົ່າ, ແຕ່ວ່າມັນມີແຝງໃນຫັ້ນ, ມີປະຊາທິປະໄຕແຝງ, ມີໂລກທຶນນິຍົມແຝງ, ທຸກສິ່ງທຸກຢ່າງມັນຢູ່ໃນຫັ້ນ. ແລ້ວທຽບກັບລາວ ບໍ່ໄດ້ຄືຫວຽດນາມເລີຍ, ຄົນລະຢ່າງໄປເລີຍ. ຕາມເບິ່ງ ສັງຄົມນິຍົມຄືກັນເນາະ, ແຕ່ວ່າເປັນຫຍັງຄືບໍ່ຄືກັນ? ເປັນສິ່ງທີ່ແປກບໍ່ພີ່ນ້ອງ? ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼື ກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.